ທີ່ໂທມາບ້ານພະເອກສຸດຫຼໍ່. ສະບາຍດີ ສະບາຍດີ ຕອນຄ່ຳໆ ພໍ່ແມ່ພີ່ນ້ອງ ຫຼັງຈາກທີ່ນ້ອງເພິ່ນອາບນ້ຳແລ້ວແຫຼະເນາະ ອາບແລ້ວແຫຼະນ້ຳ. ໂອ້ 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 ມົດກັດ ລະຊິເຮັດອີ່ຫຍັງລະບັດນີ້? ຊິໄດ້ທຳລາບາສີແລ້ວບໍ່? ໂດຍ ຢ່າວ່າໄດ້ແມ່ງງອດຕອດອີກ ພໍແຮງແລ້ວນີ້. ມື້ນັ້ນຕະຂາບຕອດ ຕະຂາບ ຕະຂາບມາ ພໍ່ແມ່ພີ່ນ້ອງເອີຍ. ໄດ້ບໍ່ນີ້? ໄດ້ ນີ້ເດ້ ເຮົາເຫັນເຫຼັກມັນບຽນຊື່ໆ. ເຫຼັກບຽນບໍ່? ຂ້ອຍຢ້ານແຕ່ຕະຂາບນະ ດຽວນີ້ຮະ ບໍ່ຢ້ານແນວອື່ນດອກ ເພາະວ່າມັນຕ່ຳແລ້ວຢ້ານມັນຕອດ. ອ້າວ ເຈົ້າບໍ່ມີບ່ອນນອນ? ຮະ? ນີ້ກໍນອນນຳກັນແຫຼະ. ມື້ນັ້ນເຈົ້າກໍຍັງນອນຄົນລະງ່ອງຢູ່ຫັ້ນ. ບໍ່ຈະຕາຍ ນອນບ່ອນນອນ ບໍ່ໄດ້ຫາວິທີບ່ອນນອນ. ບ່ອນໃດອີກຊະ? ຮູ້ໄດ້ວ່າຢາກໃຫ້ນອນກັນເດີ. ເບິ່ງຊິເຮົາໄປນອນບ່ອນນອນເພິ່ນອີກ. ເຮົາໄປເບິ່ງບ່ອນນອນເພິ່ນ. ໂອ້ໂທ້ ໂອ້ ມີຜ້າຫົ່ມນຳ. ຈະຊິນອນບໍ່ຢູ່ນີ້? ບໍ່ ມັນຮ້ອນ. ໂອ້ຍ ບໍ່ກິນເຢັນເດີ. ຮະ? ຄັນເປີດປ່ອງຢ້ຽມນະ. ເອີ ເຢັນ ເປີດອັນປ່ອງຢ້ຽມລະເຢັນບໍ່? ບໍ່ໄດ້ເປີດປ່ອງຢ້ຽມ. ເປັນກຳລັງໃຈໃຫ້ເດີພີ່ນ້ອງເດີ ມານອນບ້ານສາຍຟ້າມື້ນີ້ກະອົບອຸ່ນນ້ອງຫັ້ນແຫຼະທຸກຄົນເອີຍ ເພາະວ່າເພິ່ນກະຢູ່ນຳກັນສອງຄົນເນາະ. ມື້ນັ້ນເຫັນເພິ່ນແຊັດຫາວ່າ ມາຫາຂ້ອຍແດ່ ຂ້ອຍນອນຜູ້ດຽວ ເພິ່ນວ່າ. ສາຍຟ້າຄືເວົ້າເປັນຕາອີ່ຕົນແທ້ວ່າຊັ້ນ. ຂ້ອຍນອນຜູ້ດຽວ ຂ້ອຍຢ້ານ ເພິ່ນວ່າ. ມື້ນີ້ກໍເລີຍມານອນເປັນໝູ່ເພິ່ນ ພໍ່ແມ່ພີ່ນ້ອງ. ເພິ່ນກໍກາງມຸ້ງໃຫ້ສອງອັນເລີຍໄດ໋. ເພິ່ນກໍຄືຊິຂໍກຳລັງແຮງມົກແຮງໃຈນີ້ແລ້ວ ໃຫ້ເບົາບາງ ພໍ່ແມ່ພີ່ນ້ອງເອີຍ. ໃຫ້ນ້ອງເພິ່ນບໍ່ຢ້ານ ພໍ່ແມ່ພີ່ນ້ອງເນາະ. ນອນນຳກັນຫຼາຍຄົນກໍບໍ່ຢ້ານເນາະ ສາຍຟ້າເນາະ. ຖ້ານອນຜູ້ດຽວໄດ້ຢ້ານຢູ່ບໍ່? ເອີ ຄິດຢ້ານຢູ່ເນາະ. ເຮັດຈັ່ງໃດແລ້ວ ແມ່ນວ່ານອນຜູ້ດຽວກໍຢ້ານເນາະ. ຖົງບ່າວນົງເດ້ນີ້ ຖົງບ່າວນົງ. ຫຶ? ເພາະວ່າແຕ່ເຮົານະ ເຫັນເພິ່ນໂທຫາແນວນັ້ນ ແລ້ວກໍເລີຍພາກັນມາ ພໍ່ແມ່ພີ່ນ້ອງເອີຍ. ກໍຝາກເປັນກຳລັງໃຈໃຫ້ ແລ້ວກໍຕິດຕາມຊ່ອງຢູທູບ ບ່າວບາງວິຖີຊີວິດເດີພີ່ນ້ອງເດີ. ແຕ່ລະມື້ແຕ່ລະເທື່ອກໍນ້ອງເພິ່ນກໍຢູ່ກັບອ້າຍເພິ່ນນັ້ນແຫຼະ. ໂອ້ ມີໝອນນຳອີກເນາະ. ໝອນກໍຄົນລະອັນເລີຍບໍ່ຫັ້ນ? ເດີ ຄົນລະອັນ. ເອົາໂຕນ້ອຍຕິ ໃຫ້ເຈົ້າໂຕໃຫຍ່. ໂຕໃຫຍ່ເອົາ. ເອີ ໃຫ້ຂ້ອຍໂຕນ້ອຍຫັ້ນເນາະ. ເອົາຫັ້ນນັ້ນເດ້. ເອີ ໂອ້ ເພິ່ນຊິຈັດໃຫ້ອີກ. ໂອ້ ໂອ້ ໂຢໆໆ ຄ່ອຍໆເດີ. ໂອ້ ເພິ່ນຊິຈັດບ່ອນຢູ່ບ່ອນນອນໃຫ້ເນາະ. ເອີ ໂອ້ ນ້ອງສາຍຟ້າຖືວ່າສຸດຍອດຫຼາຍ ພໍ່ແມ່ພີ່ນ້ອງ. ເອົ້າ ຈັ່ງໃດກໍເບິ່ງໂຄສະນາໃຫ້ ມີແມ່ນເບິ່ງຊົ່ວໂມງໃຫ້ບ່າວບາງໃຫ້ມັນຂຶ້ນແດ່ເດີພີ່ນ້ອງເດີ. ເປັນກຳລັງໃຈໃຫ້ແດ່ເນາະ. ມື້ນີ້ກໍມານອນບ້ານສາຍຟ້າ ມານອນໃຫ້ກຳລັງໃຈເພິ່ນ. ເພິ່ນວ່າຢ້ານວ່າຊັ້ນເນາະ. ເພິ່ນຢ້ານຄືແນວນັ້ນ ແລ້ວກໍພ້ອມກັນມານີ້ແຫຼະ ເຮັດຈັ່ງໃດເນາະ. ເອົາມຸ້ງອອກອີກ. ເອົາເຮັດຈັ່ງໃດລະບັດນີ້? ໃຫ້ອີ່ມຽວນີ້ເດ້ ອີ່ມຽວເຮົານອນນີ້. ຫຶ ຫຶ ໄປໃສລະບັດນີ້? ເອົາໄປໃສລະບັດນີ້? ເອົາມາກາງນອນຢູ່ເນາະ. ໂອ້ ຊິນອນເຢັນບໍ່? ຄັນໄດ້ອັນນັ້ນຈັ່ງວ່າໄຄເນາະ. ໄດ້ອັນຣີໂມດນັ້ນນະ ມອດໄຟ. ປ້າ ມັນຫັກແລ້ວບໍ່ນີ້? ເອີ ສາຍຟ້າເພິ່ນ ເດ້ ເຮົາບໍ່ໄດ້ເຮັດອາ. ໂອ້ ເອົາຂັງມັນໄວ້ບໍ່ນີ້? ເອີ ແຕ່ເກົ່ານອນຜູ້ດຽວແມ່ນບໍ່? ຢ້ານແຫຼະເນາະ ນອນຜູ້ດຽວກໍເນາະ. ເດັກນ້ອຍຊ້ຳອີກທຸກຄົນເດ້ ເດັກນ້ອຍນອນຜູ້ດຽວ. ມີລຳໂພງເພິ່ນ ມີແລ້ວ ມາຊິເອົາໃຫ້. ເຈົ້າເດ້ຊະ? ເຮົາຊິບໍ່ຢ້ານເດ້ ສອງຄົນເຮົາ ຕຸ້ມນຳກັນເລີຍ. ຂ້ອຍຕອນເດິກ ຈັກຂ້ອຍຊິເອົາຜ້າຫົ່ມມາແຕ່ໃສແລ້ວໂຕ ມັນທັງມີດອກ ດຶງເອົາແຫຼະ. ຕອນກາງເວັນນະຮ້ອນເດ້ ບໍ່ຢາກຕຸ້ມຜ້າຫົ່ມ. ມາຕອນເດິກໆມາເດ້ສະພາ ຈັກຜ້າຫົ່ມມາແຕ່ໃສເນາະ. ມື້ນີ້ກະເຮັດວຽກຢູ່ເຮືອນເພິ່ນແຫຼະທຸກຄົນເອີຍເນາະ. ມື້ອື່ນກະຈະພາກັນສານຕໍ່ ພາກັນກໍ່ເນາະ ກໍ່ໃຫ້ເພິ່ນໃຫ້ມັນແລ້ວຊະ. ກໍ່ຄາງຂຶ້ນ ແລ້ວກະຕອກໄມ້ແບບຂຶ້ນນະ. ວ່າບ່າວຫວ່າງກະຢາກເມືອຖ່າຍຄລິບງານບຸນແດ່ທຸກຄົນເອີຍ. ເພິ່ນເຮັດງານບຸນຢູ່ວັດປ່າແຮ່ທາດນັ້ນເດ້ ຖ້າເປັນໄປໄດ້ກະຢາກເມືອໃຫ້ທັນຕອນບ່າຍເພິ່ນແຫ່ທຸກຄົນ. ຖ້າເມືອບໍ່ທັນກະຄືບໍ່ທັນເນາະ ບໍ່ທັນກະບໍ່ເປັນຫຍັງທຸກຄົນເອີຍເນາະ ເອົາໄວ້ປີໜ້າພຸ້ນແຫຼະເນາະ ປີໜຶ່ງມີເທື່ອໜຶ່ງເນາະ. ແຕ່ວ່າຊິທັນບໍ່ ເຮົາຊິກໍ່ສາມສີ່ດ້ານ ດ້ານລະຫ້າກ້ອນ ຫ້າກ້ອນເດ້ທຸກຄົນ ກະຊິໃຊ້ເວລາອັນຍາວນານຢູ່ເນາະ. ໂອ້ ໂຕນັ້ນຜ້າຫົ່ມຊິໃຫ້ອ້າຍບໍ່ຫາ? ຕອນເດິກແລ້ວມັນເຢັນເນາະ ສາຍຟ້າເນາະ. ຕອນນີ້ຫາມັນບໍ່ເຢັນດອກທຸກຄົນເອີຍ ເພາະວ່າມັນເອົ້າແດ່ ຮ້ອນແດ່ນະ ໃນຕອນເດິກ. ໂດຍ ໂອ້ ຂອບໃຈເດີ ຂອບໃຈຫຼາຍໆເນາະ. ເອົາໄປຈັ່ງໃດ ມຸ້ງໄດ້ເອົາບໍ່ໂຕນີ້ ຫຼືວ່າກາງໄວ້ນີ້? ເອົາ ຈະວ່າກາງປະໄວ້ນີ້ຊະດອກ. ກາງປະໄວ້ນີ້ກໍເຫັນແຕ່ແມວໆແລ້ວຊິເຮົາໄປນອນ. ໃຄມັນມີຍຸມໜ້າຜາ. ຊິໄປການໄດ້ຢູ່ບໍ່ຂຽດນະ? ບໍ່ເມື່ອຍບໍ່ມື້ນີ້? ເຈົ້າບໍ່ ໄປການໄດ້ບໍ່? ບໍ່ເຈົ້າຫາ ໄດ້ ອັນເຈົ້າ ພ້ອມກັນ ໄປແມ່ນບໍ່? ພ້ອມໃຫຍ່ກັນ. ໂອ້ ແຂນຜາດນຳບໍ່ນີ້? ໂອ້ ແຂນຜາດນຳເນາະ. ເດ້ນີ້ ແຂນຜາດແຫຼະ ຢ້ານເນາະ. ບັນຍາກາດບ້ານນ້ອງສາຍຟ້ານີ້ຖືວ່າຍາມຄ່ຳໆຄືນໆນີ້ກະ ອາກາດມັນກະຊິອັນນັ້ນແດ່ທຸກຄົນເອີຍ ນີ້ເຫັນບໍ່ ມືດຕື້ໆ ດຽວນີ້ ມືດໆໆໆ ນີ້ເຫັນບໍ່. ຢ່າກິນຫຼາຍເດີ ນ້ຳຈະນອນນະ ຈະໄດ້ຍ່ຽວໃສ່ບ່ອນເດ້. ຖືໄວ້ກະຕຸກນະ ມື້ອື່ນຫາຍນ້ຳໃສ່ນ້ຳກ້ອນແຊບເສີຍ. ມື້ອື່ນລຸຍວຽກອີກເດ້ ລຸຍວຽກບ້ານສາຍຟ້າ ມື້ອື່ນນີ້ກະບໍ່ແລ້ວກະຍັງໜ້ອຍໜຶ່ງແຫຼະທຸກຄົນເອີຍ. ມື້ນີ້ກະຊິໄດ້ພາກັນພັກຜ່ອນນອນແລ້ວພີ່ນ້ອງເອີຍ. ເບິ່ງໃນລົດພຸ້ນ ອີຫຍັງເກາະ? ບໍ່ ນີ້ ອັນນີ້ນີ້ ເຫັນບໍ່ ມັນຂາດນີ້ ມັນຫຼຸດເນາະ. ເຂົ້າໄປນອນໂລດນະ ສາຍຟ້າ ເດິກນະ. ມຸ້ງເປັນຫຍັງຂາດ? ມັນຫຼຸດເນາະ. ມັນຂາດ. ມີແນວມັດບໍ່? ນີ້ໆ ມັດສາຍຕົວນີ້ໄດ້ບໍ່? ບໍ່ຢູ່ບໍ່? ມັດເລີຍໄດ້ບໍ່? ຂາດເລີຍເນາະ. ນັ້ນມຸງບໍ່ຄັກໆເດີພີ່ນ້ອງເອີຍ. ມື້ນີ້ກໍຊິມານອນນີ້ເດີພໍ່ແມ່ພີ່ນ້ອງເດີ. ກະ FC ທ່ານໃດທີ່ວ່າເມດຕາສົງສານ ກະເບິ່ງຄລິບໃຫ້ແດ່ເດີພີ່ນ້ອງເດີເນາະ. ຊ່ອງບ່າວຫວ່າງ Channel ກະຊ່ອງນັ້ນກະເບິ່ງໂຄສະນາໃຫ້ແດ່ເນາະ. ຊ່ອງນີ້ກະຄືບ່າວຫວ່າງວິຖີຊີວິດບ້ານໆ ພໍ່ແມ່ພີ່ນ້ອງເນາະ, ວິຖີຊີວິດຊົນນະບົດນັ້ນແຫຼະ. ເດັກນ້ອຍຜູ້ໜຶ່ງທີ່ມີຄວາມຂະຫຍັນເນາະ, ບ່າວຫວ່າງກະມີນ້ຳໃຈມາຊ່ອຍເຫຼືອ ຫຼືວ່າມາເອາະເຫື່ອເທແຮງຊ່ອຍກັນ ພໍ່ແມ່ພີ່ນ້ອງເນາະ, ເຮັດເຮືອນຄົວໃຫ້ເພິ່ນເນາະ, ບໍ່ວ່າຈະເປັນບ່າວບີ້ ບ່າວນົງ ບ່າວແກ້ວເນາະ ມາຊ່ອຍກັນ ແລ້ວກະຫຼາຍໆຄົນອີກເນາະ, ຊ່ອງໃຫຍ່ເພິ່ນກະໄດ້ມາ ພໍ່ແມ່ພີ່ນ້ອງເອີຍ. ບ່າວຫວ່າງກະດີໃຈ ແລະ ຂອບພະຄຸນ FC ປະເທດໄທທຸກຄົນ ພໍ່ແມ່ພີ່ນ້ອງ ທີ່ໃຫ້ຄວາມເມດຕາ ແລະ ຍິນດີຮັບຊົມເບິ່ງຄລິບວິດີໂອໃຫ້ຕະຫຼອດ ພໍ່ແມ່ພີ່ນ້ອງເອີຍ. ນີ້ເດ້ ໝ່ອງຕົວນີ້ນ້ອຍແປກເນາະ. ເປັນເລີ ມັນນ້ອຍ ນ້ອຍກໍຍັງນອນສອງຄົນໄດ້. ແຕ່ເຈົ້ານອນສອງຄົນມີຮ້ອນນະ. ຕອນເດິກຫາໜາວອີກແມ່ນບໍ່? ນອນຄົນລະແຈເລີຍ. ໂອ້ ເດ້ ມັນກໍໃຫຍ່ເນາະ. ກໍໃຫຍ່ແລ້ວສ່ຳນັ້ນ. ມັນບໍ່ໃຫຍ່ສ່ຳໝູ່ເຈົ້າ. ສ່ຳກັນ. ເອົ້າ ບ່າວຫວ່າງຊິໄດ້ອຳລາພາຈາກ ລາຕີສະຫວັດທຸກຄົນທຸກທ່ານເດີພີ່ນ້ອງເດີ. ແລ້ວທາງນ້ອງເພິ່ນກະຊິໄດ້ນອນລະ ເດິກແລ້ວເດ້ນີ້. ບ່າວບີ້ກະຮອດບ້ານ ບ່າວບີ້ຮອດບ້ານແລ້ວບໍ່ບາດນີ້ເນາະ ສາຍຟ້າເນາະ? ຮອດແລ້ວບາດນີ້. ໂອ້ ສະບາຍດີ ສະບາຍດີ. ໂດຍ ໄປນອນກ່ອນພໍ່ແມ່ພີ່ນ້ອງເນາະ. ນອນກ່ອນ ນອນກ່ອນ ມື້ອື່ນຈັ່ງວ່າກັນພໍ່ແມ່ພີ່ນ້ອງເອີຍ.